ະບາຍດີທຸກຄົນ, ມື້ນີ້ນ້ອງຕຸກຕາຊິພາທຸກຄົນເນາະໄປກິນໝູກະທະ, ເຊິ່ງມື້ນີ້ແມ່ຄູນເປັນຜູ້ລ້ຽງເອງ ເພາະວ່າຊ່ວງນີ້ນ້ອງເຕັງບໍ່ຄ່ອຍມີເງິນ ກໍເລີຍໃຫ້ແມ່ຄູນລ້ຽງໄປກ່ອນ. ມື້ນີ້ເປັນມາກິນຮອບກັບໝູກະທະໃນຮອບໃນຫຼາຍໆເດືອນທຸກຄົນເນາະ. ໄປ. ສະບາຍດີ ສະຫວັດດີຄ່ະ, ຍິນດີຕ້ອນຮັບເຂົ້າສູ່ຊ່ອງຂອງນ້ອງຕຸກຕາເດີ. ແລະມື້ນີ້ນ້ອງຕຸກກັບອີ່ພໍ່ອີ່ແມ່ ດຽວເຮົາຈະພາກັນ ມີນ້າອ້າຍຕານເນາະ ເປັນຄອບຄົວເລີຍ. ດຽວມື້ນີ້ເຮົາຈະພາກັນໄປກິນໝູກະທະ. ອ້າຍອີກ ຮະ? ອ້າຍບອດดี้ນຳຫວາ? ບອດดี้ກໍໄປນຳ. ບອດดี้ເອົານ້ຳພ້ອມແທ້ຫວາ? ນ້ຳພ້ອມວິນພັດ ນ້ຳພ້ອມວິນພັດ. ຂອງປອມບໍ່? ຂອງອ້າຍວິນພັດ. ອາບນ້ຳມາແລ້ວ. ເອົານ້ຳໃສ່. ມີຫຼາຍຄົນຖາມວ່າ ໄປ ຕຽມພ້ອມ, ຕອນນີ້ອີ່ພໍ່ອາບນ້ຳ, ອ້າຍຕານ, ມີນາ, ໄທເກີ, ບອດดี้, ອີ່ແມ່. ມື້ນີ້ອີ່ແມ່ເປັນເຈົ້າມື ເພາະວ່າຫຍັງຮູ້ບໍ່? ນ້ອງຕຸກບໍ່ມີເງິນຈ່າຍໃຫ້. ນ້ອງຕຸກບໍ່ມີເງິນຈ່າຍ ບໍ່ມີເງິນເປັນເຈົ້າມືໃຫ້ແມ່ ກໍເລີຍໃຫ້ແມ່ເປັນເຈົ້າມື. ດົນໆໄດ້ໄປກິນໝູກະທະຮ່ວມກັນ. ແມ່ໄປກິນໝູກະທະລ່າສຸດຕັ້ງແຕ່ຕອນທີ່ນ້ອງຕຸກພາແມ່ໄປກິນເທົ່ານັ້ນແຫຼະ. ແຕ່ເທື່ອນີ້ລະ ແມ່ລ້ຽງ ເພາະວ່ານ້ອງເຕັງຫັ້ນນະ ຊ່ວງນີ້ຄ່າໃຊ້ຈ່າຍຫຼາຍ, ດຽວອີກບຶດໜຶ່ງກໍຊິໄດ້ຈ່າຍຄ່າເທີມຂອງການຮຽນເພີ່ມອີກ, ມັນກໍເລີຍໃຫ້ແມ່ຈ່າຍໄປກ່ອນເນາະ ບອດดี้ເນາະ. 你好。 你好。 你好吗？很好。你叫什么名字？ ບໍ່ຮູ້. ອ້າວ ກັບມາກ່ອນ. 你好 ແປວ່າ ສະບາຍດີ. ສະບາຍດີ. 你好吗？ 你好吗？ ແປວ່າ ສະບາຍດີບໍ່? 很好。 很好. ບໍ່ຮູ້. ສະບາຍດີ. ສະບາຍດີຫຼາຍ ປະມານເນີ້ຍ. 你吃饭了吗？你吃饭了吗？很好。是的，是的。请问。 请问。 ຂໍຖາມແດ່. 请问 ແປວ່າຂໍຖາມແດ່. 你叫什么名字？ ເຈົ້າຊື່ຫຍັງ? ບອດดี้ກໍຕອບວ່າ ຂ້ອຍວ່າຈັ່ງໃດ? ເອີຍ ບໍ່ ໂອ້ ເຈົ້ານີ້. ໂອເຄ ຕ້ອງຕອບວ່າ ຂ້ອຍຊື່ບອດດີ້ 我叫ບອດດີ້. ໄປ ຄືນ ຄືນຢູ່ຫັ້ນແຫຼະ. ໄປ ເຮົາຊິຂັບລົດອີແຕນໄປກິນໝູກະທະແມ່ນບໍ່? ອ່ະ ຂັບໃຫ້ເບິ່ງແດ່. ຄືຊິຮັກແຮງເນາະ ອ້າຍບອດດີ້ຫັ້ນເນາະ ຈະແມ່ນກຸມກອດກັນຕະຫຼອດເນາະ. ໄປ ດຽວເຮົາຈະໃຊ້ເວລາໃນການເດີນທາງກ່ອນເດີທຸກຄົນເດີ ດຽວໄປຮອດຮ້ານລະ ດຽວຊິຖ່າຍບັນຍາກາດໃຫ້ທຸກຄົນເບິ່ງ. ເປັນຮ້ານເກົ່າທີ່ເຄີຍໄປກິນເລີຍ ເຈົ້າມືຂອງເຮົາຢູ່ພຸ້ນ. ແລະຕອນນີ້ພວກນ້ອງຕຸກເອງ ອີ່ພໍ່ອີ່ແມ່ ນ້ອງໄທເກີ ມີນາ ອ້າຍຕານ ພາກັນມາຮອດຮ້ານໝູກະທະແລ້ວເດີ. ອັນນີ້ເອື້ອຍມີນາ ສະບາຍດີມີນາ ຈາກຊ່ອງສາວລາວ ມີນາສາວຫຼວງພະບາງເດີທຸກຄົນເດີ ຝາກໄປຕິດຕາມແດ່. ອັນນີ້ກໍຕຸກຕາສາວລາວຮຽນໄທເດີ ຝາກກົດໃຈໃຫ້ແດ່ເດີເຈົ້າ. ໄປທຸກຄົນ ມື້ນີ້ກໍມາກິນໝູກະທະ ແຕ່ງໂຕຊິວໆ ທຸກຄົນເນາະ ຊິວໆ ງ່າຍໆ ສະບາຍໆ ເນາະ ເພາະວ່າມື້ນີ້ເຮົາບໍ່ໄດ້ຄິດຫຍັງຫຼາຍ ເພາະວ່າອີ່ແມ່ເປັນຄົນລ້ຽງ ເຮົາບໍ່ໄດ້ລ້ຽງຫຍັງເລີຍ. ຊ່ວງນີ້ຄ່າໃຊ້ຈ່າຍຫຼາຍທຸກຄົນເນາະ ເຂົ້າໃຈກັນແດ່ໜ້ອຍໜຶ່ງເດີ. ບັນຍາກາດໝ່ອງຮ້ານກະພາກັນມາກິນຕະຫຼອດ ສອງເທື່ອນີ້ແຫຼະ ມາກິນແຕ່ຮ້ານນີ້ທຸກຄົນ. ຮ້ານນີ້ເຄີຍມາກິນສອງເທື່ອ ມາເທື່ອແລກກໍມາກັບຄອບຄົວ ເທື່ອທີສອງກໍມາກັບຄອບຄົວທຸກຄົນ. ໜ້ານ້ອງເຕັງຫາກໍໄປກົດສິວມາເອງທຸກຄົນເນາະ ໜ້າກໍຊິຊ້ຳໆ ແດງໆ ແດ່ຈັກໜ້ອຍ ແຕ່ກໍບໍ່ເປັນຫຍັງທຸກຄົນ. ດຽວຕອນນີ້ເຮົາກຳລັງນັ່ງຖ້າທຸກຄົນ ດຽວເຮົາຈະພາກັນໄປຕັກເຄື່ອງອາຫານກັນ ເພາະວ່ານ້ອງເຕັງມັກກິນອາຫານທະເລທີ່ສຸດໃນໂລກເລີຍ. ມາກິນໝູກະທະ ຖາມວ່າກິນໝູບໍ່? ບໍ່ ບໍ່ກິນໝູ ແຕ່ວ່າກິນເປັນອາຫານທະເລແທນ ກິນຢ່າງອື່ນແທນ ກໍຄືຈະບໍ່ກິນໝູ. ຢູ່ໝ່ອງນີ້ເພິ່ນຈະສັ່ງຂາຍເປັນກິໂລທຸກຄົນ ກິໂລລະ 190,000 ກີບ ຖືວ່າແພງຂະໜາດຢູ່ເດ້ທຸກຄົນເນາະ 190,000 ກີບ ກິໂລລະ 190,000 ກີບ. ແຕ່ວ່າຢູ່ວຽງຈັນຈະລາຄາຖືກກວ່າ ເພາະວ່າອັນນີ້ກໍຮັບມາຈາກທາງວຽງຈັນແມ່ນບໍ່ ວຽງຈັນກໍຮັບມາຈາກໄທຊີ້ນະ ຮັບມາຈາກໝ່ອງທີ່ໄກທີ່ສຸດເນາະ. ວຽງຈັນໃກ້ກັບຈັງຫວັດໜອງຄາຍ ຮັບມາຜ່ານທາງໜອງຄາຍທຸກຄົນເນາະ. ເຮົາຈະຕ້ອງເອົາມາຊັ່ງກິໂລແບບນີ້ເລີຍ ແຕ່ວ່າລາຄາມັນກໍແພງ ແຕ່ວ່າບໍ່ເປັນຫຍັງດອກທຸກຄົນ ເຮົາສ່ວນເຮົາຊິນັ່ງລົດໄປກິນຢູ່ວຽງຈັນ ລາຄາກໍຊິພໍໆກັນນັ້ນແຫຼະ. ພໍ່ສົມສັກບອກວ່າ ອຸ້ຍ ຖ້າກິນໝູກະທະເດີ ໄປກິນຢູ່ໄທພຸ້ນເດີ ມັນຈັ່ງຄຸ້ມ ເພິ່ນວ່າ. ແມ່ນລະທຸກຄົນ ຖ້າປຽບທຽບກັນ ກິນໝູກະທະກິນຢູ່ໄທຄຸ້ມທີ່ສຸດແລ້ວ ເພາະວ່າຫຍັງຮູ້ບໍ່? ຢູ່ໄທແບບເປັນແຫຼ່ງແຖວທະເລເລີຍ ເພາະວ່າຢູ່ໄທອະມີຊາຍແດນທີ່ຕິດກັບທະເລ ຢາກກິນຫຍັງກໍໄດ້ກິນ. ຖ້າເປັນແບບບ້ານເຮົານີ້ລະແບບວ່າ ໂອ້ຍ ໄດ້ຮັບມາຈາກປະເທດອື່ນເນາະ ບາງໝ່ອງກໍນຳເຂົ້າມາຈາກປະເທດຫວຽດນາມ ເພາະວ່າບາງໝ່ອງທີ່ໃກ້ກັບປະເທດຫວຽດນາມ. ຊາຍແດນໝ່ອງໃດກໍຕາມແຕ່ທີ່ໃກ້ກັບປະເທດຫວຽດນາມ ເພິ່ນຈະນຳເຂົ້າມາຈາກທາງຫວຽດນາມ. ແຕ່ວ່າໝ່ອງໃດທີ່ໃກ້ກັບຊາຍແດນໃດເນາະ ເຊັ່ນແບບທາງໄທເບາະ ກໍຊິຮັບມາຈາກທາງໄທນັ້ນເອງທຸກຄົນເນາະ. ແຕ່ວ່າລາຄາມັນກໍຈະມີຫຼາຍໆລາຄາ ມັນແລ້ວແຕ່ລະເກດຂອງທະເລວ່າຊິຢູ່ໃນລະດັບໃດເນາະ. ແນ່ນອນເລີຍວ່າລາຄາຂອງມື້ນີ້ກໍຊິປະມານພັນກວ່າບາດແຫຼະທຸກຄົນເນາະ ເພາະວ່າເຮົາກໍຈະເອົາທັງເນື້ອແດ່ ໝູແດ່ ອາຫານທະເລຫຍັງຕ່າງໆແດ່ ປະປົນກັນໄປ. ເພາະວ່າຫຍັງຮູ້ບໍ່ ຄົນເຮົາກິນມັກບໍ່ຄືກັນເນາະ. ນ້ອງເຕງກໍມັກກິນອາຫານທະເລ ອ້າຍຕານ ອ້າຍມີນາຫຍັງພາກັນມັກກິນໝູຫຍັງກໍແລ້ວແຕ່ເນາະ ຄົນເຮົາຈະມັກບໍ່ຄືກັນ. ມື້ນີ້ບອກເລີຍວ່າມາກິນນຳກັນເປັນແບບຄອບຄົວ ອົບອຸ່ນແຮງ. ແລ້ວມື້ນີ້ກໍມີນ້ອງເບີດີ້ມານຳທຸກຄົນເນາະ. ເດັກນ້ອຍສອງຄົນນີ້ຂາດກັນບໍ່ໄດ້ແທ້ໆ ຕ້ອງໄດ້ມານຳກັນ. ແລະໂອກາດແລະແບບນີ້ນະ ບອກເລີຍວ່າຫາໄດ້ຄ່ອນຂ້າງທີ່ຈະຍາກທຸກຄົນ ເພາະວ່າພໍ່ສົມສັກເປັນຄົນໜຶ່ງທີ່ບໍ່ຄ່ອຍມັກກິນແບບນີ້ເນາະ. ພໍ່ສົມສັກນີ້ເວລາຊິມາກິນໃສກໍຕາມແຕ່ ຕ້ອງມີແອບເຂົ້າມາກິນນຳ ເພາະວ່າເພິ່ນຫັ້ນນະມັກກິນເຂົ້າຂະໜາດເລີຍ. ພໍ່ຫັ້ນນະ ກິນຫຍັງກໍບໍ່ແລ້ວ ຕ້ອງມີການກິນເຂົ້າຕົກທ້ອງພ້ອມ ມັນຈັ່ງຊິອີ່ມເນາະ. ອັນນີ້ເປັນສະໄຕຂອງພໍ່ສົມສັກ. ສ່ວນເດັກນ້ອຍສອງຄົນນີ້ຍອມຮັບວ່າຂີ້ດື້ຂະໜາດເລີຍເນາະ. ເບີດີ້ກໍຊິປະມານ 8-9 ປີເນາະ ປະມານນີ້ເນາະ. ສ່ວນໄທເກີກໍປະມານ 5 ປີທຸກຄົນເນາະ ເປັນອ້າຍເປັນນ້ອງກັນເນາະ ເປັນລູກອ້າຍລູກນ້ອງກັນ. ເພາະວ່າເບີດີ້ຫັ້ນເປັນລູກຊາຍຂອງແມ່ຈຳປີ ເປັນນ້ອງຊາຍຂອງນ້ອງກຸກກິກ. ແມ່ຈຳປີເປັນນ້ອງສາວຂອງແມ່ຄູນ ແມ່ຄູນເປັນນ້ອງສາວຂອງແມ່ຈັນ ເອື້ອຍອູ້ເປັນລູກສາວຂອງແມ່ຈັນ ແລະນ້ອງຕຸກຕາເປັນລູກສາວຂອງແມ່ຄູນ. ນັ້ນແຫຼະ ຕຸກຫວັງວ່າທຸກຄົນຈະເຂົ້າໃຈ. ກ່ອນທີ່ນ້ອງເຕງຊິໄດ້ກິນ ນ້ອງເຕງກໍຕ້ອງມາຍ່າງໃຫ້ເດັກນ້ອຍສອງໂຕນີ້ກ່ອນທຸກຄົນເນາະ. ຕ້ອງມາຍ່າງໝູ ຕ້ອງມາຕົ້ມນັ້ນຕົ້ມນີ້ໃຫ້ເດັກນ້ອຍກິນກ່ອນທຸກຄົນເນາະ. ຕອນທີ່ສະໄໝທີ່ນ້ອງເຕງຈື່ໄດ້ວ່າເຄີຍໄປກິນເນື້ອຍ່າງຢູ່ໄທ ຄ້າຍໆເນື້ອຍ່າງໝູກະທະຫຍັງກິນຢູ່ໄທ. ຕອນນັ້ນແມ່ຄູນແທບຈະບໍ່ໄດ້ກິນເລີຍ ເພາະວ່າແມ່ຄູນຫັ້ນນະຕ້ອງຕົ້ມໃຫ້ນ້ອງຕຸກຕາກັບອ້າຍຕານກິນ ເພາະວ່າຕອນນັ້ນອ້າຍຕານກໍຍັງນ້ອຍ ນ້ອງຕຸກຕາກໍຍັງນ້ອຍ ກະຊິພໍໆລຸ້ນດຽວກັນກັບໄທເກີກັບເບີດີ້ນີ້ແຫຼະ. ແຕ່ວ່າພໍໃຫຍ່ມາກະໂອເຄ ດຽວເຮົາມາຕົ້ມໃຫ້ອີ່ພໍ່ອີ່ແມ່ກິນ ຕົ້ມໃຫ້ອີ່ແມ່ກິນເອົາ ຫຍັງປະມານນີ້ທຸກຄົນເນາະ. ມາຮອດຕອນນີ້ເນາະ ໃຜໆກໍເລີ່ມຄ່ອນຂ້າງທີ່ຈະອີ່ມແລ້ວທຸກຄົນເນາະ. ສ່ວນຄ່າໃຊ້ຈ່າຍຂອງມື້ນີ້ກໍຕົກຢູ່ທີ່ປະມານ 1000 ກວ່າບາດໜ້ອຍໆເນາະທຸກຄົນເນາະ. ແລ້ວແມ່ກໍເປັນຄົນຈ່າຍຮຽບຮ້ອຍ. ອີ່ມຈັງ ຕັງຢູ່ຄົບຄ່ະ ມັນຈະໃຊ້ຄຳພູດວ່າປະມານນີ້ນະຄະທຸກຄົນ. ດຽວນ້ອງຕຽງກໍຊິພາກັນກິນແລ້ວກໍຊິຂໍຕົວກັບມາເຮືອນເລີຍ. ໂອ້ ມາຊູມໜ້າເຈົ້າຂອງກ່ອນ ບອກໄດ້ເລີຍວ່າບໍ່ໜ້າກໍສິວເລີຍນະຄະທຸກຄົນ. ໄປ ກິນແລ້ວກໍຕຽມພ້ອມທີ່ຈະກັບເມືອເຮືອນ ເພາະວ່າພໍ່ກໍຕ້ອງກັບຟ້າວເມືອນອນ ເຂົ້າໄປນອນຢູ່ສວນຢາງ ເພາະວ່າບໍ່ດຽວຄົນຊິໄປລັກຢາງ ຂີ້ຢາງພາລາ ແລ້ວກະທຸກຄົນກໍຕ້ອງຟ້າວເມືອນອນ ເພາະວ່າຖ້າກັບມາບ້ານນີ້ຍອມຮັບວ່າ ອູ້ ແຕ່ລະຄົນຄືຕ້ອງນອນໄວທຸກຄົນເນາະ. ຢູ່ບ້ານຢູ່ເຮືອນເຮົານີ້ນອນໄວເດ້ທຸກຄົນ ຕ່າງຈາກແບບຢູ່ຜູ້ດຽວ ຢູ່ໄທ ຢູ່ວຽງຈັນນີ້ ນອນເດິກຂະໜາດ ຍອມຮັບ. ແຕ່ວ່າພໍເຮົາມາຢູ່ເຮືອນຢູ່ຊານນອນໄວ ນອນໄວ ຕ້ອງຕື່ນເຊົ້າອີກ. ຖ້າຕື່ນ 8 ໂມງ 7 ໂມງຖືວ່າສວຍແລ້ວ ຕ້ອງຕື່ນເຊົ້ານີ້ຄືປະມານ 5 ໂມງ 6 ໂມງນີ້ຄືວ່າຕື່ນນອນແລ້ວທຸກຄົນເນາະ. ອັນນີ້ຢູ່ບ້ານເຮົາ. ແລະແມ່ນໃຜທີ່ມັກຄລິບນີ້ເນາະ ກ່ອນອອກໄປກໍຢ່າລືມກົດໄລ ກົດແຊ ກົດຕິດຕາມເປັນກຳລັງໃຈໃຫ້ນ້ອງຕຸກຕາຄລິບຕໍ່ໄປແດ່ເດີ. ຄລິບນີ້ເປັນຄລິບງ່າຍໆທຸກຄົນເນາະ ຊີວິດງ່າຍໆທີ່ແບບວ່າຈະນຳໃຫ້ທຸກຄົນມາເບິ່ງ ກໍຄືຊີວິດການກິນໝູກະທະ ແລະເປັນອີກຊີວິດໜຶ່ງຂອງຄອບຄົວນ້ອງຕຸກຕານັ້ນເອງທຸກຄົນເນາະ. ໃຜທີ່ມັກຄລິບນີ້ ກົດຕິດຕາມໄວ້ເດີເຈົ້າ ໄປກົດຕິດຕາມຊ່ອງເອື້ອຍມີນາສາວຫຼວງພະບາງແດ່. ມື້ນີ້ອີ່ມທ້ອງຫຼາຍ ອີ່ມຫຼາຍ ເງິນຍັງຢູ່ຄົບ. ແຕ່ວ່າກ່ອນກັບທຸກຄົນມາແວະຊື້ຂະໜົມໃຫ້ນ້ອງໄທເກີກ່ອນເນາະ ເພາະວ່ານ້ອງໄທເກີນະມັກກິນຂະໜົມແຮງ ກິນແບບກິນຫຼາຍແຮງນະ. ໄທເກີເປັນເດັກນ້ອຍທີ່ກິນຂະໜົມຫຼາຍແຮງ ກໍພາກັນມາແວະຊື້ຂະໜົມກ່ອນ ເພາະວ່າຕອນນີ້ເວລາປະມານ 3 ທຸ່ມແລ້ວ ເພາະວ່າ 3 ທຸ່ມ 4 ທຸ່ມນີ້ ອູ້ ຖືວ່າດຶກແຮງແລ້ວທຸກຄົນ ຢູ່ຊົນນະບົດບ້ານເຮົາ ເພາະວ່ານອນໄວ. ຂໍຕົວລາໄປກ່ອນເດີ ສະບາຍດີ.